ກອງປະຊຸມໃຫຍ່ສະມາຊິກພັກຄັ້ງທີ 1 ຂອງອົງຄະນະພັກອົງການກາແດງແຫ່ງຊາດລາວ, ເຊິ່ງໄດ້ມີຂຶ້ນໃນມື້ວັນທີ 14 ພະຈິກນີ້, ໂດຍພາຍໃຕ້ການເປັນປະທານຂອງສະຫາຍ ຄຳລາວັນ ຈັນທະລາວັນ ເລຂາຄະນະບໍລິຫານງານພັກ, ປະທານອົງການກາແດງແຫ່ງຊາດລາວ. ໂດຍການໃຫ້ກຽດເຂົ້າຮ່ວມຂອງສະຫາຍ ນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ມີຜູ້ຕາງໜ້າຈາກທາງຄະນະຈັດຕັ້ງສູນກາງພັກ, ບັນດາຄະນະພັກ, ສະມາຊິກພັກ, ອະດີດຄະນະນຳຂອງທາງອົງການກາແດງແຫ່ງຊາດລາວ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ກອງປະຊຸມສະຫາຍ ຈັນທະລາວັນ ຂໍອະໄພ, ກອງປະຊຸມສະຫາຍ ຈັນທະລາ ສຸກສາຄອນ ຮອງເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນເລືອດແຫ່ງຊາດ, ອົງການກາແດງແຫ່ງຊາດລາວ ໄດ້ຂຶ້ນຜ່ານບົດລາຍງານການເມືອງວ່າ ຕະຫຼອດໄລຍະທີ່ຜ່ານມາ, ອົງການກາແດງແຫ່ງຊາດລາວແມ່ນໄດ້ຖືເອົາການສຶກສາອົບຮົມທາງດ້ານການເມືອງແນວຄິດເປັນກົກ ແລະ ສອດຫ້ອຍເຂົ້າໃນທຸກຂົງເຂດວຽກງານທົ່ວອົງຄະນະພັກຕົນ, ໂດຍໄດ້ຈັດຕັ້ງເຊື່ອມຊຶມເຜີຍແຜ່ເອກະສານທີ່ສຳຄັນຂອງພັກ, ຂອງລັດ ດ້ວຍຫຼາຍຮູບການ ໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນທົ່ວອົງການກາແດງແຫ່ງຊາດລາວ, ກຳແໜ້ນແນວຄິດ, ທິດສະດີ ແລະ ແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດ, ບັນດາຂໍ້ຫ້າມ, ລະບຽບວິໄນ, ມູນເຊື້ອຂອງພັກ, ຂອງຊາດ, ເຮັດໃຫ້ສະມາຊິກພັກ, ລັດຖະກອນ ກຳແໜ້ນເຖິງແນວທາງນະໂຍບາຍຂອງພັກລັດ, ຍຶດໝັ້ນອຸດົມການສັງຄົມນິຍົມ, ມີຄວາມຈົງຮັກພັກດີຕໍ່ພັກ, ຕໍ່ປະເທດຊາດ, ເປັນເຈົ້າການໃນການປະຕິບັດໜ້າທີ່ການເມືອງ. ພ້ອມກັນນັ້ນກໍຍັງໄດ້ເອົາໃຈໃສ່ໃນການຊີ້ນຳນຳພາວຽກງານວິຊາສະເພາະ, ເປັນຕົ້ນກໍແມ່ນການຈັດຕັ້ງປະຕິບັດໜ້າທີ່ການເມືອງທາງດ້ານມະນຸດສະທຳຂອງພັກ ແລະ ລັດ, ໂດຍສຸມໃສ່ວຽກງານເກົ້າໜ້າວຽກຫຼັກຂອງທາງອົງການກາແດງແຫ່ງຊາດລາວ, ຊ່ວຍເຫຼືອບັນເທົາທຸກເບື້ອງຕົ້ນໄພພິບັດນ້ຳຖ້ວມ ຢູ່ບັນດາແຂວງຕ່າງໆໃນທົ່ວປະເທດ, ມີປະຊາຊົນໄດ້ຮັບຜົນປະໂຫຍດທັງໝົດແມ່ນ 500,000 ກວ່າຄົນ ແລະ ການປຸກລະດົມການບໍລິຈາກເລືອດ, ສະໜອງເລືອດທີ່ປອດໄພ, ສາມາດຮັບການບໍລິຈາກເລືອດໄດ້ 95.5 ສ່ວນຮ້ອຍຂອງແຜນການ, ຕອບສະໜອງເລືອດໄດ້ 400,000 ກວ່າຖົງ. ຄົນເຈັບແມ່ນມີຫຼາຍກວ່າ 200,000 ຄົນທີ່ໄດ້ຮັບຜົນປະໂຫຍດ. ກອງປະຊຸມຄັ້ງນີ້ກໍຍັງໄດ້ມີການຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກອົງການກາແດງແຫ່ງຊາດລາວ, ໂດຍໄດ້ເຫັນດີບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກ, ເລຂາ ແລະ ຮອງເລຂາອົງການກາແດງແຫ່ງຊາດລາວ, ເຊິ່ງປະກອບມີຫ້າສະຫາຍ ແລະ ໄດ້ແຕ່ງຕັ້ງສະຫາຍ ຄຳລາວັນ ຈັນທະລາວັນ ເປັນເລຂາ ແລະ ສະຫາຍ ຈັນທະລາ ສຸກສາຄອນ ເປັນຮອງເລຂາ. ພ້ອມກັນນັ້ນກໍຍັງໄດ້ແຈ້ງລາຍຊື່ຜູ້ແທນສົມບູນ ແລະ ສຳຮອງເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12. ກອງປະຊຸມຄັ້ງນີ້ໄດ້ຮັບຟັງການໂອ້ລົມຂອງສະຫາຍ ນາງ ປານີ ຢາທໍ່ຕູ້ ເຊິ່ງທ່ານກໍໄດ້ຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ສາມາດຍາດມາໄດ້ໃນໄລຍະທີ່ຜ່ານມາ. ພ້ອມກັນນັ້ນກໍຍັງໄດ້ຊີ້ນຳໃຫ້ທາງຄະນະພັກຊຸດໃໝ່ຈົ່ງເຊີດຊູຄວາມເປັນແບບຢ່າງນຳໜ້າໃນທຸກດ້ານ, ຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ເຮັດໃຫ້ວຽກງານມີການຫັນປ່ຽນຢ່າງຕັ້ງໜ້າ, ເຮັດໃຫ້ພັກມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ນຳພາປະຊາຊົນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະມາຊິກພັກອົງຄະນະພັກອົງການກາແດງແຫ່ງຊາດລາວຄັ້ງທີ 1 ໃຫ້ປາກົດຜົນເປັນຈິງ, ຍົກສູງຄວາມຮັບຜິດຊອບຂອງຕົນຕໍ່ກັບວຽກງານອົງການກາແດງແຫ່ງຊາດລາວ, ປະກອບສ່ວນເຂົ້າໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃຫ້ປາກົດຜົນເປັນຈິງ.